ຕໍ່ວິດີໂອກັນເລີຍເນາະ, ເຮົາຈະມາເຂົ້າເລື່ອງຕັ້ງຄ່າຂໍ້ມູນນັກຮຽນເນາະ. ຂ້າພະເຈົ້າຈະຂ້າມຜູ້ບໍລິຫານເນາະ, ຜູ້ບໍລິຫານນີ້ສ່ວນຫຼາຍຍັງບໍ່ໄດ້ໃຊ້ເນາະ, ຈະມາຕັ້ງຄ່ານັກຮຽນເລີຍເນາະ ຫຼືວ່າເພີ່ມຂໍ້ມູນນັກຮຽນອີ່ຫຍັງຕ່າງໆເນາະ, ສາມາດຟິວເຕີໄດ້ເນາະ. ແລະ ບັນດາທ່ານທີ່ມີຂໍ້ມູນເນາະ ແລ້ວພວກເຮົາຈະມີຕາຕະລາງ Excel ໃຫ້, ພວກເຮົາຈະມີປຸ່ມເລື່ອງ Import ເຂົ້າ Excel ໃຫ້ເນາະ, ແຕ່ປັດຈຸບັນນີ້ພວກເຮົາກຳລັງປິດໃສ່ໄວ້ຢູ່ເນາະ. ຕົວນີ້ເປັນຕົວທົດລອງເນາະ. ຖ້າໂຮງຮຽນໃດທີ່ມີຂໍ້ມູນປະກອບໃສ່ຕາມຮ່າງຂອງຕາຕະລາງ Excel ພວກເຮົາ ແລ້ວພວກເຮົາຈະ Import ໃຫ້ເລີຍເນາະ. ຈະມີຊື່ ນາມສະກຸນ ເບີໂທເນາະ, ສ່ວນຫຼຸດຄ່າຮຽນແນວໃດເນາະ, ເປີດໃຊ້ງານເນາະ, ມີຮຽນເພີ່ມບໍ່ເນາະ, ສະຖານະເປັນແນວໃດເນາະ, ວັນທີສະໝັກຮຽນເນາະ, ປຸ່ມຄຳສັ່ງເນາະ, ປຸ່ມເນາະ, ຕົວນີ້ມັນຈື່ປຸ່ມຄຳສັ່ງເນາະ, ມັນຈະມີ QR code ເນາະ, ແກ້ໄຂສ່ວນຫຼຸດເນາະ, ຍົກຍ້າຍ ແລະ ລຶບຂໍ້ມູນ. ຕົວນີ້ແອດມິນຈະເຫັນໝົດເນາະ. ໃນຟັງຊັນຕົວນີ້ລະແມ່ນພວກເຮົາກຳລັງພັດທະນາເລື່ອງອັນຄຳຂໍຍົກຍ້າຍ. ຕົວຢ່າງວ່າຄືນັກຮຽນທີ່ໂຮງຮຽນ ກ ເນາະ ຍົກຍ້າຍໄປໂຮງຮຽນ ຂ ກໍຢູ່ໃນລະບົບຕົວດຽວກັນເລີຍເນາະ, ຂໍ້ມູນຈະເປັນອັນດຽວກັນເນາະ. ທາງເບື້ອງ ຂ ກໍເບິ່ງການເຄື່ອນໄຫວຂອງລາວໄດ້ວ່າ ລາວໄດ້ຊຳລະຄ່າຮຽນໝົດແລ້ວບໍ່, ຍັງຄ້າງຢູ່ບ່ອນເກົ່າບໍ່ນະເນາະ, ກໍໃຫ້ຮັບຮູ້ເລີຍເນາະ. ໜຶ່ງຄ້າງຢູ່ບ່ອນນີ້ເນາະ ເປັນ 4-5 ເດືອນ ແລ້ວໄປຍ້າຍໄປຮຽນບ່ອນອື່ນ, ຍ້າຍໄປຮຽນບ່ອນໜ້າ ໄປແບບນັ້ນຫັ້ນເນາະ, ພວກເຮົາຈະຕິດຕາມລະອຽດເນາະ. ຈະມີ QR code ເນາະ, ລະຫັດຂອງນັກຮຽນອີ່ຫຍັງຕ່າງໆເນາະ, ໂດຍທີ່ວ່າພວກເຮົາກໍສາມາດເພີ່ມໃໝ່ໄດ້ເນາະ, ຂໍ້ມູນເພີ່ມໃໝ່ເນາະ, ເປັນເພດຫຍັງເນາະ, ຊື່ນາມສະກຸນອີ່ຫຍັງຕ່າງໆເນາະ, ຂໍ້ມູນຜູ້ປົກຄອງ ທີ່ຢູ່ເນາະ, ສຳຄັນແມ່ນເບີໂທເນາະ, ເບີໂທເນາະ ແລະ ລະຫັດຜ່ານເນາະ. ຕົວນີ້ເພື່ອໄປນຳໃຊ້ຢູ່ແອັບຕົວນີ້ເນາະ, ສຳຄັນທີ່ສຸດເນາະ. ແລະ ຫ້ອງຮຽນ, ຊັ້ນຮຽນ, ທີ່ຢູ່ອາໄສ, ສຸຂະພາບແຂງແຮງ. ອັນນີ້ແມ່ນພວກເຮົາເອົາຂໍ້ມູນຕາມປຶ້ມຕິດຕາມເລີຍເນາະ. ພວກນັ້ນກໍສາມາດເພີ່ມໃໝ່ໄດ້, ເອົາຮູບໃສ່ໄດ້ເນາະ. ແລ້ວຂໍ້ມູນນັກຮຽນທີ່ມີ ພວກເຮົາກໍສາມາດແກ້ໄຂໄດ້ເນາະ, ແກ້ໄຂແລ້ວກໍບັນທຶກໄດ້ເນາະ. ເພາະສະນັ້ນກໍລຶບໄດ້ເນາະ. ຖ້າລົງເລິກຕົວຈິງ ທ່ານໃດບໍ່ເຂົ້າໃຈກໍສາມາດປະສານມາ ພວກເຮົາຈະແນະນຳລາຍລະອຽດໃຫ້ເນາະ. ເນາະ ກໍຖືວ່າງ່າຍໆເນາະ, ຂໍ້ມູນນັກຮຽນເນາະ. ຄືໂຮງຮຽນໃດທີ່ພວກທ່ານໄດ້ມີຕາຕະລາງ Excel ແລ້ວພວກເຮົາຈະ Import ໃຫ້ເລີຍເນາະ, ມັນຈະໄວເນາະ. ເຈົ້າ.